ຄຳວ່າອັນໂຕນີ້ນະ ຄືຊິບໍ່ໃສ່ເນາະ. ບໍ່ໃສ່. ບໍ່ໃສ່ ລົງເລີຍ. ບໍ່ໃສ່ກະອັນນັ້ນຄືກັນ. ປິດເບິດເລີຍ. ເພາະວ່າເວລາຝົນຟ້າແລ້ວມັນຈະເຂົ້ານຳປະຕູບັງຢ້ຽມເນາະ. ມີແຕ່ໃສ່ໂຕນີ້. ໂດຍ. ເກັ່ງນີ້ແມ່ຕູ້ນີ້ເນາະ. ບໍ່ຈັກຈະຫາຫຍັງ. ໂອ້ ຢ່ານອນ ພັດຢູ່ເຮືອນ ຢ່ານອນ. ຊານກໍຊິເບື່ອແລ້ວແຫຼະ. ເກັບແຕ່ໜໍ່ໄມ້. ໜໍ່ໄມ້ບົກ. ເອົາ ພີ່ນ້ອງເອີຍເນາະ ມາມື້ນີ້ຊ່າງເພິ່ນກະຕອກເປາະ ເປາະແຕ່ເຊົ້າເລີຍ ພີ່ນ້ອງເອີຍເນາະ. ດີເດ້ນີ້ ມັນຍັງບໍ່ວິດແດດນີ້ເນາະ ຍັງຮົ່ມຢູ່. ເຮັດສອງຄົນເດ້ມື້ນີ້ ຕາມເບິ່ງນີ້ ຜູ້ຊ່ອຍບໍ່ມາບໍ່ເນາະ. ເອົາ ມາມື້ວານນີ້ ບ່າວບຸນກະມາຮອດ ກະເຂົ້າມາອັບເດດເລີຍ ພີ່ນ້ອງເອີຍເນາະ ອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ຮັບໄດ້ຊົມເນາະ. ແຕ່ວ່າຄວາມກວ້າງຄວາມຍາວນີ້ກະ 5 ຄູນ 6 ເນາະ. ເຮັດກັນສອງຄົນ ສາມກັບຜູ້ຊ່ອຍເພິ່ນວ່າເນາະ. ມື້ນີ້ກະມາກະໃສ່ຂ້າງເທິງກ່ອນເນາະ ໃສ່ກ່ອນຂ້າງເທິງ ແລ້ວຈັ່ງມາຂ້າງລ່າງ ພີ່ນ້ອງເອີຍເນາະ. ສ່ວນອຸປະກອນນີ້ກະຍັງຂາດຫຼາຍຢ່າງຢູ່ເນາະ ຕາມທີ່ລຸງເຄີມວ່າເນາະ ເພາະວ່າມັນມາຍັງບໍ່ທັນຄົບ ພີ່ນ້ອງເອີຍເນາະ. ມາທີລະຢ່າງເນາະ ຖ້າທາງໃດມີກະສາມາດຊ່ອຍກັນສົມທົບໄດ້ເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີ ພີ່ນ້ອງເອີຍເນາະ. ພົບພໍ້ກັນຕອນເຊົ້າໆ ແດດກຳລັງອອກ ເຢັນແດ່ຈັກໜ່ອຍ ພີ່ນ້ອງເອີຍເນາະ. ພໍດີມັນ ພໍດີບັງປ່າໄມ້ບິກແດ່ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ຄືເປັນຈັ່ງໃດບັນຍາກາດທາງກະຕູບນ້ອຍ ຄືງຽບເຫງົາແທ້ເດ້ ໄປໃສເບິດມື້ນີ້ ພີ່ນ້ອງເອີຍ. ເຫັນແຕ່ຊ່າງເພິ່ນຢູ່ເທິງ ພີ່ນ້ອງເອີຍ. ເອົາຊະພີ່ນ້ອງເນາະ ດຽວເອົາອັນນ່າ ເອັມຮ້ອຍໃຫ້ທາງຊ່າງເພິ່ນກ່ອນ ພໍໄດ້ກະປີ້ກະເປົາ ພີ່ນ້ອງເອີຍ. ໄປ ໄປ ພີ່ນ້ອງເອີຍ. ແມ່ນ ເອົາໄມ້ 18 ເອົາ 5 ຄູນ 10. ເອີ ໄມ້ 48 ເອົາໄມ້ ຂາດຫຼາຍຢ່າງຫຼາຍຢ່າງເດ້ນີ້ເນາະ. ແມ່ນ. ມັນຈະຄ່ອຍຍັງຫຼາຍເດ້ຊັ້ນນີ້ເນາະ. ມັນຊິຂຶ້ນມາບໍ່? ເອີ ໄມ້ປະມານ ເນາະ 20 30 ເອີບ ເອີບ ເນາະ. ໂອ້ ສອງຄົນມື້ນີ້ບໍ່? ແມ່ນ. ສະບາຍດີເດີທາງຊ່າງເຮົາເນາະ. ເຈົ້າ ສະບາຍດີ. ເອົາ ເອົາ ພໍໄດ້ແຂ່ງແດດທົນໆແດ່. ຂອບໃຈ ໂດຍ ໂດຍ. ຂອບໃຈຫຼາຍໆ. ເຮີ້ຍ ຜູ້ຊ່ອຍບໍ່ໄດ້ມາບໍ່ມື້ນີ້? ໂອ້ ເພິ່ນໄປໄຮ່ໄປສວນ ຜູ້ຊ່ອຍ ໄປໄຮ່ໄປສວນແລ້ວ. ເອີ ເດ້ ເພິ່ນ ໂອ້ ໄອ້ນາງຄຳຄົນນີ້. ເອີ ເນາະ ໄປສວນ ພີ່ນ້ອງເອີຍ. ຮອດມື້ມຸງເຂົ້າຟ້າກັນ ເອົາມາເພີ່ມອີກ. ເອີ ໂດຍ ໂດຍ ສອງມື້ເດ້ເນາະ. ແມ່ນ ສອງມື້ນີ້ ສອງ ມື້ທີສາມບໍ່ນີ້ນະ? ເອີ ມື້ທີສາມເນາະ ມື້ນີ້ບໍ່? ຮະ? ແໝ ບໍ່ ໄລ່ແຕ່ຍໍຂຶ້ນມານີ້. ເອີ ມື້ທີສາມ ມື້ທີສາມ ມື້ວານນີ້ກໍບໍ່ໄດ້ອັນນ່າ ເຮັດຈົນຄ່ຳຊ້ຳເນາະ. ເອີ ເມືອວຽກໜ້ອຍໜຶ່ງ. ໂອ້ ຖືວ່າໄວຢູ່ເດ້ນີ້. ເມືອ 3 ໂມງວານ ສອງຄົນ ພີ່ນ້ອງເອີຍ. ເຮັດໄປນີ້ແຫຼະ ເນາະ ຕາມອັນ ວັດຖຸມາບໍ່ທັນນະ. ຖ້າວ່າອຸປະກອນມາຄົບເຕັມຈຳນວນກໍຈວດຈາດໄດ້ແລ້ວເນາະ. ເອີ ຈວດຈາດແນ່ນອນ. ຈະເອົາຄົນມາເພີ່ມກະ ມັນ ອຸປະກອນມັນບໍ່ພຽງພໍເນາະ. ແມ່ນ. ເພາະວ່າງົບມັນຍັງຂາດຢູ່ເດ້ ຂາດຫຼາຍຢ່າງຢູ່ ຕາມລຸງເຮີມວ່າ. ເອົາ ເອົາ ພີ່ນ້ອງເອີຍ ຄັນໄດຂຶ້ນທາງນັ້ນບໍ່? ອວຍທາງໃດນີ້ນະ? ຄັນໄດນີ້ ຊ່ອງນີ້ແຫຼະ. ກາຍທາງນີ້ບໍ່ຂຶ້ນ? ໂດຍ ໂດຍ. ນີ້ນະເນາະ ງ່ອຍກາດທາງນີ້ຂຶ້ນມາທາງນີ້ເນາະ. ໃສ່ລູກຕິ່ງອັນນີ້ນະ ມຸງໃຫ້ກວມໄດ້ບໍ່? ເຮັດຊົງໄດ້ ອັນຕົວອ້ອມນີ້ແບບໃດ? ອ້ອມນີ້ກະ ແຕ່ວ່າຫົວໜ້າເພິ່ນຊິວ່າແນວໃດ. ຕິດຕາມງົບວະ. ໂດຍ ໂດຍ. ເອີ ຕາມຜູ້ໃຫຍ່ເພິ່ນຊ່ອຍແບບໃດແບບໃດກະຊິເຮັດແບບງົບນ້ອຍໆໃຫ້ກະໄດ້ ບໍ່ຍາກ. ເລື່ອງປອງອອກປອງເອມນີ້ກະ ປົກກະຕິຫັ້ນ ຄັນວ່າເພິ່ນວ່າເອົາຊົງແບບເຮືອນນາງມອນເນາະ. ໂດຍ. ກະບານໃຫຍ່ຢູ່ນີ້ບານໜຶ່ງ ບານ 80 ບານນີ້ບານໜຶ່ງ ປອງເອມ ປອງເອມອັນໜຶ່ງ ຕົວນັ້ນກະອັນໜຶ່ງ ເທິງຫົວນະອັນໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ອັນໜຶ່ງ ສົມມຸດວ່າ ເຈັດນະ ທັງເບິດນະເນາະ ເຈັດວົງ. ແມ່ນ. ຂ້ອຍຊິລົງໝົດເລີຍໂຕນີ້. ໂດຍ. ໃສ່ແຕ່ທາງຫົວຫັ້ນ. ກັບໂຕນີ້ ກັບໂຕນີ້ ປ່ອງອຽມຫັ້ນນະ. ເອົາ ໂດຍ. ບານນ້ອງ ຫົກບໍ່? ແລ້ວກໍຫົກ. ຫົກ ພໍດີເປັນເຈັດແປດ ທາງໄອ້ 80 ນີ້ ບານໃຫຍ່ນີ້. ໂດຍ. ແບບນັ້ນ. ເພາະວ່າເຮືອນນາງມ່ອນໂຕນີ້ກໍໃສ່ເດ້. ອໍ ຄຳວ່າອັນໂຕນີ້ນະ ຄືຊິບໍ່ໃສ່ເນາະ. ບໍ່ໃສ່. ບໍ່ໃສ່ ບໍ່ໃສ່ກໍອັນນັ້ນຄືກັນ. ປິດໝົດເລີຍ. ເພາະວ່າເວລາຝົນຟ້າແລ້ວມັນຈະເຂົ້ານຳປະຕູບັງຢ້ຽມເນາະ. ມີແຕ່ໃສ່ໂຕນີ້. ອັນນີ້ກໍໃສ່ລູກຕິ່ງເລີຍ. ໂດຍ. ໃສ່ລູກຕິ່ງເອົາ. ກະເບິ່ງງົບເນາະ. ຕາມງົບນະ. ຕາມງົບ ແລ້ວກະເບິ່ງວ່າຊິອອກແບບແນວໃດເນາະ. ແມ່ນ. ເພາະໄມ້ເສັ້ນມັນກໍຊິເອົາໄມ້ 48. ໂດຍ. ເອົາມາຫຼຸດບໍລິມາດລົງໜ້ອຍໜຶ່ງ. ເອົາ 5 ຄູນ 10 ບໍລິມາດມັນຫຼາຍ. ເພາະງົບເຮົາມັນກໍເພີ່ມຂຶ້ນແບບນັ້ນນະ. ໂດຍ ໂດຍ. ຍໍມື້ວັນຈັນບໍ່? ແມ່ນ ວັນຈັນ. ຍໍມື້ວັນຈັນພີ່ນ້ອງເອີຍເນາະ. ເຮັດກັນສອງຄົນເນາະ. ແມ່ນ. ຄຳວ່າຄືອຸປະກອນມາແບບທີດຽວເລີຍນີ້ ເອົາຄົນມາເພີ່ມອີກກໍ ແມ່ນ ແປັບດຽວເນາະ. ໄວຢູ່. ໄວຢູ່. ອັນນີ້ກໍຖືວ່າໄວຢູ່ແລ້ວນີ້ນະ ຂຶ້ນຊ່ຳນີ້ລະ. ສອງຄົນ. ຖືກຫ້າແລ້ວ. ຖືກຫ້າແລ້ວ ຫ້າໂຕ. ໂອ້ ທາງສາວຄຳເພິ່ນໄປຕະຫຼາດບໍ່? ມາແຕ່ຕະຫຼາດພີ່ນ້ອງເອີຍ. ໂອ້ຍ ຖືກວາງຕົວໃດບັດນີ້ ຖືກວາງຕົວໃດບັດນີ້. ວັດແຕ່ເງິນເຮັດໄປນີ້ ວັດທຳເງິນເຮັດໄປ. ປູແປ້ນນີ້ແລ້ວຮຽບຮ້ອຍເນາະ ຮຽບຮ້ອຍແລ້ວແປ້ນ. ແຕ່ວ່າສົ້ນມັນເພິ່ນທັນໄດ້ຕັດເນາະ ເພິ່ນໄດ້ຕັດສົ້ນມັນ. ຂຶ້ນມາໂລດນະ. ໂອ້ຍ ຫາຜູ້ທີ່ມາເລີຍ ມາຍ່າງຢ່າງດີ. ຈັບກໍໄດ້ອ້າຍເອີຍ. ເຫາະມຶງດູຫາ. ເອົາ ສະບາຍດີ ສະບາຍດີເນາະ. ເຈົ້າ ສະບາຍດີ. ສະບາຍດີ. ໂອ້ ເປັນໄດ້ສາກເນາະ ສອງຄົນຄືໄວແທ້ນີ້ເນາະ. ບໍ່ ໂອ້ຍ ກະສົມສອງຄົນຫັ້ນແຫຼະ. ອັນນີ້ແຄ່ລາວເຮັດແບບເປາະໆແປະໄປຊີ້ໄດ໋ນີ້ນະ. ແມ່ນບໍ່? ຄຳວ່າແບບຕັ້ງເຮັດເຕັມສະຕິງເລີຍນີ້ ໄວກວ່ານີ້ລາວວ່າ. ເຮັດໄປນຳ ຄິດໄລ່ໄປນຳ. ໄປນຳ ຄິດໄລ່ໄປນຳ ວ່າອັນໃດຂາດແດ່. ອັນນີ້ຊ່າງຜູ້ດຽວກັນບໍ່ ທີ່ເຮືອນຂອງນ້ອງມອນບໍ່? ແມ່ນ. ໂອ້ ຄັກແທ້ເນາະ. ເຮືອນນ້ອງມອນກໍງາມເດ້ພີ່ນ້ອງເອີຍເນາະ ຜູ້ລາງຄົນກໍເບິ່ງ ໂອ້ ຄັກໆໆ. ໄມ້ລາວກໍເຫຼົາຢູ່ພີ້ບໍ່ ຄືເຫຼົາມາເລີຍອັນນີ້? ເອີ ເຫຼົາມາແຕ່ເຮືອນຢູ່ເມືອງ. ອໍ ແຕ່ວ່າຢູ່ພີ້ນະກໍມີແຕ່ໃຊ້ເຄື່ອງຕັດ. ເອີ ໃຊ້ຕັດແບບນີ້. ເພາະວ່າ ໂອ້ ຊ່າງກໍເປັນຊ່າງຜູ້ເທີເນາະ. ຜູ້ໄທໃດ໋. ຜູ້ໄທພີ່ນ້ອງ. ຜູ້ໄທ. ອັນນີ້ກຳລັງເຮັດຂຶ້ນໂຄງຫຼັງຄາໄວ້ເນາະ. ໂຄງຫຼັງຄາດຽວນີ້. ໄມ້ນີ້ພໍບໍ່ອ້າຍ? ບໍ່ພໍ ແຕ່ໄມ້ໄອ້ເສັ້ນມັນ ໄມ້ 48. ໄມ້ເສັ້ນໂຕນີ້ບໍ່? ແມ່ນ ເສັ້ນເຮົາຊິເຂົ້າປາສະຫຼາມ. ເພາະວ່າອັນນີ້ກະເຮົາຊິເຮັດຄາວເທັງ ມັນກະຊິໝົດໄມ້ເທົ່າໃດ ໄມ້ 10 ໂຕບໍ່ 9 ໂຕ 10 ໂຕແຫຼະ ໄມ້ 5 ຄູນ 10. ເພາະວ່າໂຕນີ້ກໍມັນເປັນເຮັດບັນໄດເດ້. ເຈົ້າ. ເຂົາສັ່ງມາສອງ ເຫຼືອສອງໂຕເຮັດບັນໄດ. ນັ້ນ ທາງຫົວໜ້າເພິ່ນວ່າ ເພາະວ່າໄມ້ໂຕນີ້ມັນ ຂ້ອຍເປັນຜູ້ສັ່ງເດ້ ເພິ່ນໃຫ້ມອບໃຫ້ຂ້ອຍເປັນຜູ້ສັ່ງ. ໂດຍ. ມີແຕ່ເສົານີ້ເຈົ້າຂອງເຮືອນເຂົາສັ່ງເອງ. ໂດຍ. ເສົາໜ້າໃຫຍ່ຄັກເນາະ. ໜ້າຫຍັງນະ ໜ້າ 15 ບໍ່? ໜ້າ 15 ໜ້າ 18 ກໍມີເດ້. 18. ໂຕນີ້ 18 ເລີຍເນາະ. ເອີ ເວົ້າພຸ້ນເລີຍ. ປະສົມກັນບໍ່? ປະສົມກັນ. ໄມ້ນ້ອຍເຂົາເລີຍນ້ອຍ ໄມ້ໃຫຍ່ເຂົາເລີຍໃຫຍ່. ຄັກຢູ່ແບບເນາະ ແໜ້ນໜາ. ຄືວ່າ ເພາະວ່າເສົາຫາເອງເດ້ ຫາສັ່ງເອົາເອງເດ້ ບໍ່ໄດ້ສັ່ງອັນຈາກອັນວ່າອັນບ່ອນໄມ້ນັ້ນເນາະ. ຄືສັ່ງອັນນັ້ນບັດສ່ວນຫຼາຍເປັນເສົານ້ອຍ. ເອີ ອີງຕາມເຮົາອັນນັ້ນ. ສັ່ງ ອັນນີ້ກໍສັ່ງໃຫຍ່. ມັນກໍແໜ້ນນີ້. ອັນນີ້ທາງລຸງເຮີມວ່າແໜ້ນໆ ແນ່ຊະເນາະ ມີເລື່ອງເຮືອນ ມີຫຍັງຂາດ ມີຫຍັງແນ່ບໍ່? ກໍຍັງອັນນີ້ແຫຼະ ຄືວ່າຫັ້ນແຫຼະ ໄອ້ໄມ້ 18 ນີ້ ແລ້ວກໍໄອ້ສັງກະສີ ຟາເຊລາ. ແບບ ຂາດຫຼາຍເຕີບຢູ່ເນາະ. ເອີ ຍັງຫຼາຍ ບັກເຕາະ ບັກຕູ ບານ ປ່ອງອອກ ປ່ອງອຽມນີ້ ຍັງບໍ່ມີເນາະ. ຍັງບໍ່ມີນະນີ້ ນີ້ບານໃຫຍ່ນີ້ກໍບານໜຶ່ງ 80 ນີ້ ນີ້ກໍບານໜຶ່ງ. ເຮັດນີ້ຖ້າຕອກແຕກຖ່າຍຄືມັນບໍ່ມີໄມ້ເນາະ. ແມ່ນ. ແຕ່ວ່າໄມ້ລາວມີນະ ຊິໄວກວ່ານີ້ຢູ່ພີ່ນ້ອງເອີຍ. ເພາະມື້ແລງຊິໄປກວດເບິ່ງໄມ້ຢູ່ນີ້ ໄມ້ 18 ໄດ້ແລ້ວກໍຊິເອົາລົດໄຖເມືອ ເມືອແລ້ວກໍມາກົບຢູ່ພຸ້ນ ກົບຢູ່ເຮືອນ ຈັ່ງຄ່ອຍແກ່ມາ. ໂດຍ. ໂອ້ ຖືວ່າລາວຮັບລະອຽດເລີຍເນາະ. ແມ່ນ. ໄດ້ກະເທີນລົງມື ກະເທີນຮ່ວມງານນີ້ໄດ້ ເນາະ. ທຸກຢ່າງເລີຍນະ. ແມ່ນ. ເຊື່ອວ່າເນາະ ທາງອ້າຍເພິ່ນກະເຮັດດ້ວຍໃຈ ພີ່ນ້ອງເອີຍເນາະ. ແຕ່ວ່າດ້ວຍໃຈກໍແມ່ນ ເຈົ້າຫຼາຍເບິ່ງວ່າໄປຫາຊື້ໄດ້ສອງມື້ຍັງບໍ່ໄດ້ ສອງມື້ທີສາມຈຶ່ງໄດ້ ໄດ້ປັ່ນນີ້. ຊື້ມາໃໝ່ໆເລີຍບໍ່? ແມ່ນແຫຼະ ຊື້ຢູ່ເມືອງນີ້ແຫຼະ. ເອີ ໄດ້ໃໝ່ເລີຍບໍ່ນັ້ນນະ? ໄດ້ໃໝ່ແລ້ວ. ເທົ່າໃດນະ ຊື້ໄດ້? 3 ລ້ານ 5. 3 ລ້ານ 5. ໂອ້ ແລ້ວວ່າຊິເອົາລຸ້ນໄອ້ຕິດກັບອັນນັ້ນເດ້ ແບບໄອ້ ໂອ້ ແບບມັນວ່າຕິດໂຕກັບຈັກເລີຍແມ່ນບໍ່? ແມ່ນ ມັນບໍ່ທົນ. ເອົາແບບນີ້ດີກວ່າ. ເອົາແບບນີ້ດີກວ່າ. ໂຕນີ້ແຮງກວ່າບໍ່? ແຮງກວ່າເດ້ ເຂົາບໍ່ໄດ້ໃຊ້ໝໍ້ຍົກເດ້. ໂດຍ. ໃຊ້ໝໍ້ຍົກກຳລັງຕີເບົາໆກໍໄດ້ຈັກ. ໂດຍ ຈັກປັ່ນໄຟເນາະ ແຕ່ວ່າປັ່ນນີ້ເອົາລົດໄຖປັ່ນເອົາ ພີ່ນ້ອງເອີຍ ຕອກໆ ກໍເບິດບໍ່ຫຼາຍລິດດອກເນາະ. ເອີ ເຕີມນ້ຳມັນ 50 ພັນກໍໂດນແລ້ວ. ແຕ່ຄືວ່າແບບໄມ້ມີແຕ່ເຮົາແທກ ແທກໄວ້ ມີແຕ່ຕັດເນາະ. ເອີ ມີແຕ່ເຮົາຕັດ ຕັດແລ້ວເຮົາກໍມອດ. ໂດຍ ເວົ້າງ່າຍເຮົາແທກໄວ້ເທື່ອດຽວແລ້ວກໍ ແມ່ນ ໄປຕັດ ນີ້ເວລາເຮົາຟອກເຂົ້າຝາເຊື້ອລານີ້ ເຮົາຊິໄດ້ຕິດຕະຫຼອດເລີຍ. ເພາະມັນຕ້ອງໄດ້ຕັດເນາະ. ເອີ ຕັດຕະຫຼອດເລີຍເດ້ ໝົດມື້ເລີຍແຫຼະ. ນອກຈາກເວລາເຮົາພັກເນາະ. ແມ່ນ ຈຶ່ງໄດ້ມອດໄວ້. ໄດ້ໃນທາງນີ້ເນາະ ດີບໍ່? ແມ່ນ ຄັນໄດຂຶ້ນມາ ທາງນີ້ກະອັງໂກະອັງໂກະຢູ່ເທິງພຸ້ນເນາະ. ໃຄຢູ່ ມັນທັນໄດ້ແດດສ່ອງນັ້ນເນາະ ມັນຍັງຄາຫັ້ນປາມີບິກຢູ່ນີ້ ພີ່ນ້ອງເອີຍ. ເອີ ຈັກໜ້ອຍນີ້ ບ້າ ເຈົ້າ ຮ້ອນເດ້ນີ້ ຮ້ອນຄັກອີ່ຫຼີເດ້. ຮອດຂັ້ນຕອນໃດເນາະ ດຽວຮັບຊົມ. ຂອບໃຈຊ່າງຫຼາຍເດີ. ສາຍໄຟດຶງຂຶ້ນມານີ້ກໍຕັດແອດແອດເນາະ. ອັນນີ້ກໍໃຊ້ເຄື່ອງຕັດບໍ່ໄດ້ນະ ຢູ່ເທິງເນາະ. ເອີ ທີ່ໃຊ້ເຄື່ອງຄົນນີ້ແຫຼະ ຕັດເບິດແລ້ວນີ້. ວ່າເອົາເລີຍມື ຕົວໃດມັນຍາກ ເຮົາເອົາເລີຍມື ຕົວໃດຍາກເອົາເລີຍມືເອົາ. ເອີ ແມ່ນ ໂອ້ ນີ້ຄືລາວລົງທຶນແບບວ່າຊື້ເຄື່ອງປັ່ນໄຟໃໝ່ເລີຍເນາະ. ຊື້ເຄື່ອງປັ່ນໄຟມາໂດຍສະເພາະເລີຍ ໃສ່ກັບລົດໄຖ. ລົດໄຖກໍລົດໄຖເຈົ້າບໍ່? ແມ່ນ. ອໍ ທັງ ບ້ານບໍ່ມີໄຟຟ້າເຮັດໄດ້. ສະບາຍບັດນີ້ເນາະ. ສະບາຍ ໄປເຮັດໃສກໍໄດ້ບັດນີ້ເນາະ. ໄດ້. ບໍ່ຢ້ານແລ້ວ ແຕ່ກ່ອນນີ້ຄິດງໍຢູ່ ແຕ່ກ່ອນນີ້ງໍ ຄິດງໍອັນເລື່ອງ ໄຟນີ້ແຫຼະ ໄຟເນາະ. ບັດນີ້ຂໍແຕ່ມີບັດນີ້ເນາະ ຂໍແຕ່ມີ ໄປໄດ້ເບິດ ໄປໄດ້ເບິດ. ເຄື່ອງປັ່ນໄຟກໍມີເດ້. ໃສ່ກັບລົດໄຖ ຕ່ອຍ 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 ໄດ້ເບິດມື້. ຖ້າເຮົາເອົາອັນນີ້ກົບມັນກໍບໍ່ເກີນດອກນ້ຳມັນນີ້. ບໍ່ຮອດດອກ ປະມານ 10 ລິດ. ໂດຍ. ຖ້າເຮົາກົບມັນ ໃສ່ຕົວນີ້ກົບມັນ ປະມານນັ້ນແຫຼະ. ແຕ່ວ່າເຮົາມັນ ມີແຕ່ ຂຶ້ນມາມື້ອື່ນບໍ່? ໂດຍ ກໍໜ້າຈະເປັນມື້ອື່ນຕິ ທາງລຸງເຮີເພິ່ນຊິເດີນທາງ ຫຼືວ່າຈັ່ງໃດເນາະ. ເອົາ ໄປຊະ ດຽວບ່າວບຸນກໍຊິລົງໄປຂ້າງລ່າງກ່ອນ ພີ່ນ້ອງເອີຍ ຊ່າງເພິ່ນເຮັດ. ໄປລົງກ່ອນ ພີ່ນ້ອງເອີຍເນາະ ກຳລັງເຮັດ. ປູກມາທາງນີ້ ປູກຫຍັງລະ? ໂຕ ປູກເລ່ນໆບໍ່ ຫຼືວ່າປູກອີ່ຫຼີອັນນີ້ນະ? ຮະ? ມີຕົ້ນຫຍັງນັ້ນ? ມະເຂືອ ໝາກນັດ ໝາກພິກບໍ່? ຜູ້ທາງນັ້ນກໍໄດ້. ໃຜເດ້ຊິໄດ້ກິນບັດນີ້ເນາະ? ຫົວກໍສູງຊ້ຳ ຫົວ. ສະບາຍດີລູກຫຼ້າ. ບໍ່ຮ້ອນແດດບໍ່? ຮະ? ເອົາ ເຮັດປະຕູອັດຂ້າງໃນບໍ່ນະ? ປາໂທ້ ພີ່ນ້ອງເອີຍເນາະ ຄັກກະລີດີ. ເອົາເນາະ ປູກ ເຮັດເລ່ນໆຕາມພາສາເດັກນ້ອຍ ພີ່ນ້ອງເອີຍເນາະ. ໄປ ດຽວໄປພຸ້ນກ່ອນບັດນີ້ເດີ. ພີ່ນ້ອງເອີຍ ຄ່ອຍເຮັດໄປ ຊ່າງເພິ່ນກັນເນາະ. ໄປ ດຽວໄປຫາທາງສາວຄຳເພິ່ນກ່ອນ. ໂອ້ ເນາະ ພາເຂົ້າອີກແລ້ວ ພີ່ນ້ອງເອີຍ. ປ້າ ໜໍ່ໄມ້ໄດ້ຫຼາຍແທ້ເນາະ. ໂດຍ. ສະບາຍດີເດີ ສະບາຍດີ. ສະບາຍດີ. ໂດຍ ໃຜໄປຫາແມ່ຕູ້ບໍ່? ໂດຍ. ເກັ່ງດີແມ່ຕູ້ນີ້ເນາະ. ຈັກຈະຫາຫຍັງ. ໂອ້ ຫາຍ 3 ກີບ ພັດຢູ່ເຮືອນນີ້ ຊານກໍຊິເບື່ອແລ້ວແຫຼະ. ກິນແຕ່ໜໍ່ໄມ້. ໜໍ່ໄມ້ບົງບໍ່ນີ້? ຢູ່ໃສ? ອັນນີ້ນະ. ໂດຍ ໜໍ່ໄມ້ບົງ. ໜໍ່ໄມ້ບົງເດ້. ໜໍ່ໄມ້ບົງໝົດເລີຍ. ໂດຍ ໜໍ່ໄມ້ກໍຈະຈູດຫັ້ນເດ້. ໂອ້ ເນາະ ຫາຫັກເອົາ ຫັກເອົາເດ້ນີ້. ຄັກອີ່ຫຼີ ຂຸດເອົາບໍ່? ໂດຍ. ມັນອອກຫຼາຍແລ້ວຊ່ວງນີ້ເນາະ ເພິ່ນຈູດຫຍັງແລ້ວມັນອອກຄັກເນາະ. ພໍໄດ້ກິນງ່າຍຢູ່ໜໍ່ໄມ້ຊ່ວງນີ້ເນາະ. ໂດຍ. ນັບມື້ແລ້ວເນາະ. ໂດຍ. ໄດ້ຫຍັງໃຊ້ອັນຕຽມໄວ້ສ້າງນີ້? ຕຳຫຍັງອັນນີ້ນະ? ຕຳບອນ. ຕຳບອນ. ໂດຍ. ເອົ້າ ຊ່າງວ່າແທ້ບັດ. ຕຳບອນນິນ. ອັນນີ້ເຮົາຕ້ອງຈ້ຳກິນບໍ່ນີ້ນະ? ໂດຍ. ຈ້ຳແຊບບໍ່? ບໍ່. ແກງກໍໄດ້. ເຄີຍກິນໄດ້ບໍ່ບອນ? ບໍ່ ບໍ່ເຄີຍ. ບໍ່ເຄີຍ. ບໍ່ເຄີຍຈັກເທື່ອ. ທາງສະຫວັນກໍເປັນບາງຄົນເຄີຍກິນ. ແມ່ນ. ແຕ່ວ່າເຂົາເຈົ້າເຄີຍກິນລຳມັນເດ້. ລຳມັນນະ. ໂດຍ. ໃບມັນກໍເຄີຍກິນ ແບບວ່າ ເວົ້າງ່າຍ ແກງກິນຕອນນັ້ນວ່າມັນຍັງບໍ່ທັນເປັນແບບນີ້ ແບບບໍ່ທັນແຫ້ງຫັ້ນນະ. ໂດຍ. ແກງແບບເປັນລຳໃໝ່ໆເລີຍ. ໂດຍ. ອັນນີ້ກໍຊິຕົ້ມຈ້ຳແຈ່ວເນາະ. ໂດຍ. ແກງກໍກິນໄດ້ເດ້ ຈ້ຳແຈ່ວກໍແຊບ. ຕູ້ຄືຂະຫຍັນໄປຫາແທ້ບໍ່ ແມ່ຕູ້ບໍ່? ເບິ່ງນີ້ ຮະ ວານນີ້ກໍໄປ ເນາະ. ໂດຍ. ໄປແຕ່ເຊົ້າພຸ້ນບໍ່? ເອີ. ໂອ້. ຕື່ນມາແລ້ວກໍໄປ ຮອດເຈັບທ້ອງ. ຈັກເຮັດໃດ ໂອ້ຍ ສາມສີ່ເທື່ອກໍອອກ ສີ່ເທື່ອກໍອອກ ຈັກເຮັດໃດແບບນີ້. ຢາຫຍັງກິນ ຢາກິນ ຢາຫຍັງບໍ່? ຢາທີ່ເຈັບທ້ອງຫັ້ນແຫຼະ. ເຈົ້າໄປກິນຫຍັງມາ? ກິນໝາກມ່ວງບໍ່? ເອົາກິນໂລດ. ຫັ້ນເນາະ ກິນໝາກມ່ວງນະເຈັບທ້ອງທຳມະດາ. ປັ້ນກໍເສົາແລ້ວບໍ່ອ້າຍ? ໂດຍ. ປັ້ນແລ້ວ ປັ້ນແລ້ວ. ແຕງວ່າຊິພາບ່າວຈັນກິນ ລາວວ່າກິນແລ້ວ. ກິນເລີຍ ກິນເລີຍ. ໂດຍ ໄວ້ສ້າງແຫຼະ. ອັນນີ້ແກງໃຊ່ນີ້ນະ? ແກງຫຍັງເກາະ? ປາກະປ໋ອງ. ແກງປາກະປ໋ອງ. ໂດຍ. ແຊບເດ້ເນາະ. ໂດຍ. ຄັກອັນນີ້ເດ້. ບໍ່ແຊບກໍກິນແຫຼະ ອາຫານບ້ານນອກ. ທອກ ທອກ ຫົວເຈັບ ຈັກເຮັດ. ເຮົາໄປຫາໃໝ່ໆເລີຍເນາະ. ໂດຍ. ຝົນຕົກຄ່ຳໃສ່. ອັນນີ້ລ້າງນ້ຳມາແລ້ວບໍ່ ຫຼືວ່າແນວໃດ? ລ້າງເລີຍເດ້. ອໍ ລາວລົງໄປລ້າງຢູ່ຫ້ວຍເລີຍບໍ່? ໂດຍ. ອໍ ນີ້ກໍລ້າງອີກ. ເປື້ອນໄດ້ລ້າງອີກ. ໂດຍ. ຕົ້ມຈ້ຳແຈ່ວ ແກງຫຼາຍກໍບໍ່ແຊບ. ແລ່ນໄປຊື້ຫຍັງ ຊື້ປາເດ້ ວ່າຊິເຮັດກິນເຂົ້າຕອນທ່ຽງ ພໍດີອ້າຍເຂົ້າມາ ກໍຂອບໃຈ ຊື້ແນວກິນມາ. ໂດຍ ໂດຍ. ກິນຊ່ວຍກັນ ກໍຂອບໃຈຫຼາຍໆ. ໂດຍ. ແລະຕອນເຊົ້າແລ່ນເອົາພີ້ກ່ອນ ເພາະວ່າພັກຢູ່ໃກ້ເດ້. ແລ່ນຂຶ້ນພຸ້ນແຫຼະບັດນີ້ ທາງບ້ານດົງພຸ້ນແຫຼະ. ໂດຍ ອ້າຍເຮົາກໍຂຶ້ນມາວານນີ້ບໍ ໄປພຸ້ນ? ແມ່ນ ມາວານນີ້. ໂດຍ ພໍແລ້ວຍັງເຫັນ ແລ້ວກໍງຽບ ບໍ່ໄດ້ໃຜເຂົ້າມາເລີຍ. ມາຮອດວານນີ້ເລີຍແຫຼະ. ຢູ່ເນາະ. ແຕ່ແລກກໍວ່າກິນເຂົ້າຢູ່ຄູ່ມື້ນຳກັນ. ຄຳວ່ານັ້ນກໍ ເຫັດປວກບໍ່ໄດ້ບໍ່ຕຸ? ບໍ່ ເຫັດປວກບໍ່ໄດ້. ບໍ່ມີບໍ່? ບໍ່ມີ. ອັນນີ້ໜໍ່ໄມ້ພຸງເດ້ນີ້. ຮະ? ເດ້ ໜໍ່ໄມ້ ໜໍ່ໄມ້ພຸງ. ໂດຍ ໜໍ່ໄມ້ຫຍັງກໍ ໜໍ່ໄມ້ພຸງເລີຍເນາະ. ແບບໜໍ່ໄມ້ພຸງ ໜໍ່ໄມ້ພຸງ. ເຫັນບໍ່ ມາບ້ານຊາວຄຳກໍກິນແຕ່ໜໍ່ໄມ້ນີ້ແຫຼະ. ກິນແຕ່ໜໍ່ໄມ້ນະ ຍາມມັນເນາະ. ໂດຍ. ໜໍ່ໄມ້ ຍາມນີ້ກໍພົ້ນລົກລູກເອີຍ ມັນຢາກອອກ. ຕອນສັບເອົານີ້ ສັບເອົາຈົນແຂງເນາະ. ມັນມາໄດ້ຊ່ຳນີ້ນັ້ນ. ໂດຍ. ໜໍ່ໄມ້ມັນຈູດໄຟແລ້ວ ອັນນີ້ມັນອອກງາມອ່ອນເນາະ. ເອົາ ຊ່າງເພິ່ນທັນໄດ້ກິນເຂົ້າເຊົ້າບໍ່? ລະປັ້ນກິນແລ້ວ. ໄດ້ກິນກັບຕົວນີ້ ບໍ່? ຕົ້ມເຂົ້າ. ໂດຍ ໂດຍ ກິນຕູ້ກິນເນາະ ທັນໄດ້ຢາກຢູ່. ຕູ້ນີ້ກິນຫຼາຍແດ່ ແຕ່ວ່າເຈັບທ້ອງນະຫັ້ນ. ໂອ້ ປອກເປັນເນາະ ອີ່ຫຼ້າເຈົ້າກໍເນາະ. ໂດຍ ແກ່ແຫຼະຫັ້ນບໍ່ເອົາ. ບໍ່ເອົາ ມັນແກ່ແຫຼະ. ໄປຫາເປັນຢູ່ບໍ່ ໄປຫານະ ໄດ້ບໍ່? ໄດ້ບໍ່ໄປຫາ? ຮະ? ໄດ້ຢູ່ບໍ່? ໄປຫາເປັນບໍ່ໜໍ່ໄມ້ນີ້? ບໍ່ເປັນຊ້ຳ. ນີ້ ນີ້ ນັ່ງຢູ່ນີ້ກໍສັບເອົາແລ້ວນີ້ ແຕ່ວ່າມັນຈະແຂງແບບໜຶ່ງເນາະ. ສັບກໍສັບກໍໄດ້ ໄມ້ນີ້ລູກ ໄມ້ກົກຫັ້ນນະ ເຫັນໃຫຍ່ດີໄມ້ກົກ. ອັນຕົ້ມຫຍັງໃສ່ນັ້ນນະ? ຕົ້ມໜໍ່ໄມ້. ອັນນັ້ນກໍໜໍ່ໄມ້ອີກ. ໂດຍ ເນາະ ໜໍ່ໄມ້ສອງສາມຫຍໍ້. ໜໍ່ໄມ້ຢ່າງດຽວເລີຍ. ໂດຍ. ມີແຕ່ໜໍ່ໄມ້. ກິນແຕ່ໜໍ່ໄມ້. ຂາຍ ກິນໄປຫາ ມື້ນັ້ນຊື້ເມືອສາມຖົງ ໂອ້ ໜໍ່ໄມ້ໄຜ່. ໂອ້ ຍອດຂາວໆ ໃຫຍ່. ແຊບແບບນີ້ ແຊບຢູ່. ສາວນາງໄດ້ວານນີ້ ລາວໄປຫາວານນີ້. ໄດ້ບໍ່? ໄດ້ຢູ່ບໍ່? ໄດ້. ຕົ້ມ ອັນຕົ້ມມັນບໍ່? ອັນຕົ້ມກິນວານນີ້. ໂດຍ. ໄປຢູ່ຕະຫຼາດວ່າ. ຕົ້ມ. ໂດຍ. ສ່ວນຫຼາຍຕົ້ມກິນນັ້ນແຫຼະ ຄຳວ່າເຮົາແກງເລື້ອຍມັນຢາກຕິດກະເພາະ. ຕົ້ມກະຈ້ຳແຈ່ວເນາະ. ແຈ່ວປາແດກແຊບ. ແມ່ນ ເພາະວ່າຕົ້ມນີ້ເຮົາບໍ່ໄດ້ໃສ່ເຜັດຫຼາຍນະເນາະ. ໂດຍ. ມັນກໍຊິບໍ່ແສບທ້ອງປານໃດ. ຊິຕົ້ມຊິຫຍັງກໍກະເພາະຄືເກົ່າແຫຼະເນາະ. ເອົາຫຼັກໆເລີຍ ໂຕໜໍ່ໄມ້ນີ້ ມັນສຽບມັນຍືງເດ້. ໂດຍ. ເປັນເກັບ. ເນາະ ໃຄແນ່ມື້ນີ້ຍັງທັນໄດ້ແດດປານໃດ. ໄປປົບ ເຮົາໄປປົບຢູ່ປ່າແລ້ວເຮົາ. ຮະ? ເຈັບທ້ອງໄປປົບຢູ່ປ່າ. ເຈັບທ້ອງນະໄປປົບຢູ່ປ່າ ນອນນີ້ບໍ່ໄດ້ບໍ່? ບໍ່. ນອນບໍ່ໄດ້. ຝົນຕົກກໍນອນນີ້ບໍ່ເຈົ້ານະ? ນັ້ນນະ ບໍ່ເປັນ ບໍ່ມີ. ບໍ່. ມື້ນັ້ນເດ້ ນ້ຳຖ້ວມໝົດເລີຍວັນນີ້. ນ້ຳຖ້ວມກໍຍັງນອນເສີຍ. ໂອ້ຍ ໂອ້ຍ ໂອ້ຍ. ມັນຖ້ວມ ມັນຢູ່ໃນລູກເຮົາຢູ່ໃນທັບ. ໂອ້ ມັນໄຫຼມາແຕ່ ແມ່ນ. ມັນໄຫຼ ປີນີ້ປີກໍເວັດແຮງແຕ່ 2 ປີ 3 ປີດ້ວຍເນາະ ນະເຮືອນ. ຝົນຕົກຫັ້ນແຫຼະ ຝົນຕົກ ມັນບໍ່ຕັກເສຍລູກເອີຍ. ໂດຍ. ເຮັດມາໄດ້. ເນາະ ບໍ່ເປັນເຮັດເຮືອນ ເປັນເຮັດຫຍັງ. ແມ່ພໍ່ກໍໄປຕາຍປ່າ. ໂດຍ. ກຳພ້າກຳພອຍ. ເອື້ອຍນ້ອງ. ໂດຍ. ນ້ອງຊາຍກໍຕາຍ ອີກອ້າຍກົກ. ອັນນັ້ນ ໂອ້ ທຸກເຮົາ. ໂດຍ. ເຮັດນັ້ນ. ໂອ້ ເອົາບັງ ເອົາບັງໜ້ອຍ. ບັງໜ້ອຍບໍ່? ຍົວະບັງບໍ່? ຍົວະບັງ. ຈັກຊິແມ່ນອີ່ຫຍັງເນາະ ເອີ້ນແຕ່ລະຄົນນີ້ ເນາະ. ກໍເອີ້ນອາວັງແຫຼະ ພາສາລາວເທິງ. ອາບັງ. ໂດຍ. ບໍ່ ຫຼືອາວັງ. ແກງອີກແລ້ວເນາະ. ບໍ່ໄດ້ແຕ່ອາບັງອັນແຫຼະ ພີ່ນ້ອງ ລ້ຽງ ກິນແຕ່ອາວັງນີ້ແຫຼະ. ເປັນແບບອາຫານອີ່ຫຍັງຫຼັກໆກໍບໍ່ມີເນາະ. ນີ້ແຫຼະໃຫ້ຊ່າງກິນເນາະ. ໂດຍ. ກິນເນາະ ກິນໄດ້ເບິດຢູ່ດອກ ຂໍແຕ່ວ່າມີກິນເນາະ. ໂດຍ. ຄືນ້ອງກໍຈະຊິໄປຫາຢູ່ໃສ ບໍ່ມີທາງໄປເລີຍເດ້. ໂອ້ ໄດ້ໜໍ່ໄມ້ມາກິນນີ້ກໍດີແລ້ວເນາະ. ໂດຍ. ແມ່ນ. ດີກວ່າ ໄດ້ຢູ່ມາງານນີ້ ລ້ຽງຊີບ. ນີ້ເພິ່ນໄປຂາຍນີ້ກໍຖົງ 10 ພັນບໍ່ ຊ່ຳນີ້? ເອີ 10. 10 ບໍ່? ຂ້າງລ່າງ. ແຕ່ຂະໜົມລຳບາກໄປ. ປະມານ 10 ພັນ ພີ່ນ້ອງເອີຍເນາະ. ແລ້ວກໍເດີ ສາວຄຳເດີ. ໂດຍ. ໂດຍ ຢູ່ດີມີແຮງ ສະບາຍດີ ສຸຂະພາບແຂງແຮງເດີ. ຫຼາຍໆບໍ່ຂະໜົມ? ຮະ? ໃນເຮືອນຫຼາຍໆຂະໜົມ. ໃຜ? ໃນເຮືອນບໍ່ມີແລ້ວ ໃນເຮືອນນະ. ເຮີ້ຍ ຊື້ເອົາເນາະ. ຢ່າໄປຊື້ອີກ. ໂດຍ ໂດຍ. ເອົາ ມື້ອື່ນລຸງເຮີເພິ່ນກໍໜ້າຈະເດີນທາງມາແລ້ວເນາະ. ຢູ່ບ້ານກໍມີບໍ່? ມີ ເພິ່ນເອີ້ນເຫັດຂາວ. ເຫັດຂາວຄືກັນ. ຢູ່ພີ້ວ່າມັນເກີດນະ ໂອ້ ແຮງຫຼາຍ. ສ່ວນຫຼາຍມັນຈະເກີດນຳຕໍຫຍັງ? ຕໍໄມ້ຫຍັງເກາະ ລືມແລ້ວ. ຕົ້ນໄມ້ ຕົ້ນງິ້ວຫັ້ນເດ. ບໍ່ແມ່ນ ຕົ້ນຫຍັງເກາະ? ຕົ້ນໄມ້ຕິ້ວ. ແມ່ນໆ. ໂດຍ. ຜັກຕິ້ວ ໄອ້ກໍ ໄອ້ຕົ້ນໄມ້ຕິ້ວ. ໂດຍ. ມັນມັກເກີດ. ຍອດມັນກໍກິນຕິ ເຮົາເອົາແລ້ວເດ້ ມັນກໍຢາກ. ຍອດ ແຕ່ວ່າຕ້ອງເອົາຕອນມັນອ່ອນກວ່ານີ້ ຖ້າມັນແກ່ຊ່ຳນີ້ບໍ່ຢາກປານໃດເນາະ. ອ່ອນແຊບແທ້. ນະ ວົງຈູໄມ່ຫັ້ນເດ້. ກວ້າງມັນກິນໂລດ. ຫືມ ໄດ້ເກາະ. ເພິ່ນເວົ້າເຮັດນາງວົງເມືອ ເພິ່ນເມືອເອົາເຂົ້າ. ບໍ່? ໂດຍ. ອໍ ແລ້ວຢຸດງານບໍ່? ບໍ່ໄດ້ຢຸດ ແລ້ວຂໍແລ້ວ ຂໍເຂົ້າມາກ່ອນ. ໂດຍ ເຂົ້າມາເອົາເຂົ້າ. ເອົາເຂົ້າສານ ໄປໜຶ້ງກິນເອງ. ໜຶ້ງກິນເອງ. ເພິ່ນມາກິນນຳເຂົາ ຢູ່ນຳເຂົາ ເດືອນໜຶ່ງ 1 ລ້ານ 2. ເດືອນລ້ານ 2. ໂດຍ ເພິ່ນນະບໍ່ກິນ ເພິ່ນກິນເຂົ້າເຮົາເອງນະ ເດືອນໜຶ່ງນະ 2 ລ້ານ 2 ລ້ານ 6 ບໍ່ ຄືວ່າແນວນີ້. ຖືກເກີນເນາະ ເຂົ້າມານັ້ນກໍລ້ານ 2. ໂດຍ. ໄດ້ຊະ ເງິນຄຳຫາຍາກຄຸມື້ນີ້ພີ່ນ້ອງ. ໄປຊະ ໝູ່ຖ້າໄປປະແດ່ເດີ. ໂດຍ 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 ຢູ່ດີມີແຮງ ດຽວມາຫາໃໝ່. ໂດຍ ໂດຍ ໂດຍ. ມາກັບລູກກໍມາອີກລູກເອີຍ. ຮະ? ມາອີກ. ໂດຍ ມາຢູ່. ເອົາ ປອກໜໍ່ໄມ້ຕົ້ມ. ໂດຍ. ເນາະ ພຸ້ນລະ ມື້ອື່ນພຸ້ນລະ ເພິ່ນວ່າຊິໄດ້ມາ. ໂດຍ. ໄປກັນສີ່ຄົນຄືເກົ່າມື້ນີ້ ມື້ອື່ນລຸງເຮີມນະຈະເດີນທາງມາເນາະ. ໂດຍ. ບ່າວລາວບໍ່ເຫັນເຂົາມາແຕ່ມື້ແລງ ບໍ່ຈັກ ລາວທັນໄດ້ມາ. ໂດຍ. ດຽວລາວກໍມາ ວານນີ້ລາວໄດ້ມາວານ. ໂດຍ. ນີ້ກໍຕົ້ມໜໍ່ໄມ້. ໂອ້ ໂອ້ ໄປເນາະ. ໂອ້ ຊ່າງມັນກໍລົງມືຕຳໆຢູ່ພີ່ນ້ອງເອີຍ. ໄປຊະພີ່ນ້ອງ ມີແຕ່ລ່ຳລາເດີ ພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມພີ່ນ້ອງເອີຍ. ໄປແລ້ວ ສະບາຍດີ.